ການສ້າງຄວາມດີ ບໍ່ຈຳເປັນຕ້ອງລໍຖ້າເຖິງຄວາມພ້ອມສາກ່ອນຈຶ່ງຈະສ້າງຄວາມດີໄດ້. ຖ້າພວກເຮົາທັງຫຼາຍຄິດແບບນີ້ ຖືວ່າເປັນຄວາມຄິດທີ່ໃຊ້ການບໍ່ໄດ້. ໜຶ່ງ ຕ້ອງລອງຄິດທົບທວນຊີວິດຈິດໃຈວ່າ ຊີວິດຂອງຄົນເຮົານີ້ ມັນແນ່ນອນຫຼືບໍ່ແນ່ນອນ. ພະສຳມາສຳພຸດທະເຈົ້າຕັດໄວ້ວ່າ ຊີວິດເປັນຂອງບໍ່ແນ່ນອນ, ແຕ່ວ່າຄວາມຕາຍນັ້ນເປັນຂອງແນ່ນອນ. ຖ້າເວົ້າເຖິງການສ້າງຄວາມດີ ອັດເຊວະກິດຈະມາຕັບປັງ ໂກ ຊັນຍາມະລະນັງສຸເວ ຄວນທຳເສຍຕັ້ງແຕ່ມື້ນີ້. ບໍ່ຄວນຜັດມື້ ຜັດຍາມ ຜັດເວລາໄປ. ຖ້າມົວແຕ່ຜັດມື້ຜັດຍາມໄປ, ເຮົາກໍຈະເປັນຜູ້ຕາຍ. ຄຳວ່າຕາຍນີ້ ຄືຕາຍຈາກຄວາມດີ, ຕາຍຈາກຄວາມດີ. ເພາະສະນັ້ນຄວນທຳເສຍຕັ້ງມື້ນີ້.